ໜຸ່ມສຸກມີໄຊ ຢູ່ສາລະວັນ ສ້າງທຸລະກິດຈາກສິ້ນ 10 ຜືນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຄົນເຮົານີ້ສ່ວນຫຼວງຫຼາຍແມ່ນຕາມຫາຝັນຈາກຟາກຟ້າແດນໄກ. ບາງຄົນຕາມທາງຊີວິດຍັງບໍ່ສຳເລັດ, ແຕ່ກັບບາງຄົນຈັບໄສ້ເຊົາຂົວມາໃສ່ ກໍກາຍເປັນທຸລະກິດສ້າງເງິນເປັນກອບເປັນກຳໄດ້, ຄືກັນກັບຊາຍໜຸ່ມທາງແຂວງສາລະວັນຄົນນີ້. ທ້າວ ສຸກມີໄຊ ຄູນລາດສຸວັນນະວົງ ອາຍຸ 28 ປີ, ປະຊາຊົນບ້ານດິນດາກ ເມືອງຕຸ້ມລານ ແຂວງສາລະວັນ. ເພິ່ນໃຫ້ສຳພາດວ່າ ຕົນເອງມີອ້າຍນ້ອງຮ່ວມກັນສອງຄົນ ແລະ ຢູ່ຮ່ວມກັນໃນຄອບຄົວທັງໝົດມີເຈັດຄົນ. ໃນເມື່ອກ່ອນແມ່ນເຮັດນາ, ສ່ວນອາຊີບສຳຮອງແມ່ນຕ່ຳຫູກທໍໄໝ, ລ້ຽງສັດ. ຊີວິດການເປັນຢູ່ຂອງຄອບຄົວພໍແຕ່ກຸ້ມຢູ່ກຸ້ມກິນເທົ່ານັ້ນ, ບໍ່ໄດ້ຂາຍເປັນສິນຄ້າ. ໃນປີ 2017 ຢູ່ມາມື້ໜຶ່ງ ຕົນມີແນວຄິດຢາກເລີ່ມເຮັດການຊື້ຂາຍ, ບໍ່ຮູ້ຈະຂາຍຫຍັງດີ. ໃນເບື້ອງຕົ້ນກໍເລີຍລອງເອົາສິ້ນຂອງແມ່ທີ່ຕ່ຳເອງໄປຂາຍໃຫ້ຄູອາຈານຢູ່ໂຮງຮຽນ ມ.ປາຍໂພນສະຫວັນ ຈຳນວນ 10 ຜືນ ໃນລາຄາ 50,000 ກີບຕໍ່ຜືນ ແລະ ກໍຂາຍໝົດ ໄດ້ເງິນມາ 500,000 ກີບ. ເມື່ອເຫັນວ່າໄດ້ຂາຍດີຄືແນວນັ້ນ, ຈຶ່ງຕັດສິນໃຈນຳເອົາເງິນຈຳນວນດັ່ງກ່າວ ໄປຊື້ຜະລິດຕະພັນນຳພໍ່ແມ່ປະຊາຊົນພາຍໃນບ້ານຕື່ມອີກ 50 ຜືນ, ແລ້ວຂາຍໝົດໄດ້ເງິນ 2,500,000 ກີບ. ຕົນກໍເອົາເງິນນັ້ນໄປຊື້ມາຂາຍອີກ ຢູ່ຕະຫຼາດສະຫວັນໄຊ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄປດ້ວຍຕົນເອງ. ຊຸດນັ້ນໄດ້ເງິນມາ 17 ລ້ານກີບ. ຫຼັງຈາກນັ້ນມາຮອດປີ 2018 ຫາ 2022 ໄດ້ມີລູກຄ້າຢູ່ທາງນະຄອນຫຼວງວຽງຈັນ ຕິດຕໍ່ຮັບຊື້ປະເພດສິ້ນແພ, ເສື້ອດຳຮານິນ, ຜ້າຫູນ, ສິ້ນມັດໝີ່ ແລະ ອື່ນໆ ທີ່ເປັນເອກະລັກຂອງເຜົ່າເມືອງຕຸ້ມລານ. ຕົນກໍຊອກຫາຊື້ໄປຂາຍ, ໄດ້ເງິນອີກ 25 ລ້ານກີບ. ເມື່ອເຫັນວ່າສິນຄ້າໄດ້ຮັບຄວາມນິຍົມຊົມຊອບ, ເປັນທີ່ຕ້ອງການຂອງຕະຫຼາດຫຼາຍຂຶ້ນເລື້ອຍໆ. ຕໍ່ມາເລີ່ມສຶກສາຊ່ອງທາງການຂາຍທາງອອນລາຍ, ໂພສຂາຍ ແລະ ໄລຟ໌ສົດຂາຍ. ເຫັນວ່າມີລູກຄ້າທັງພາຍໃນແຂວງ, ຕ່າງແຂວງ ແລະ ຕ່າງປະເທດຮູ້ຈັກຫຼາຍຂຶ້ນ, ພ້ອມທັງສະດວກສະບາຍກວ່າເກົ່າ, ບໍ່ໄດ້ເສຍເວລາໄປເລາະຂາຍ ແລະ ຍັງມີລູກຄ້າສົນໃຈຢາກໄດ້ຜະລິດຕະພັນໄປຂາຍຕໍ່ອີກໃນຈຳນວນຫຼາຍ. ສະເລ່ຍລາຍຮັບຈາກການຂາຍຜະລິດຕະພັນໃນປີ 2023 ໄດ້ 100 ຫາ 150 ລ້ານກີບ. ນອກນັ້ນຍັງໄດ້ຂາຍສົ່ງອອກຕ່າງປະເທດ ເປັນຕົ້ນປະເທດໄທ ໄດ້ເງິນຢ່າງໜ້ອຍ 50,000 ບາດ. ມາຮອດປີ 2024 ຫາ 2025 ມີລູກຄ້າທາງອາເມລິກາຕິດຕໍ່ມາທາງອອນລາຍ ໄດ້ສັ່ງເຄື່ອງນຳສອງຄັ້ງ, ຄິດເປັນມູນຄ່າ 4,500 ໂດລາ. ລູກຄ້າຈາກປະເທດຍີ່ປຸ່ນ 15 ລ້ານກີບ. ນອກນັ້ນ, ທາງສະມາຄົມຝ່າຍລາວກໍໄດ້ຊື້ສິນຄ້ານຳ ໄດ້ເງິນຈຳນວນ 23 ລ້ານກີບ. ໃນໄລຍະຜ່ານມາ, ຕົນເອງຍັງໄດ້ນຳເອົາຜະລິດຕະພັນໄປຮ່ວມວາງຂາຍເປັນບູດໃນວັນສຳຄັນຕ່າງໆຂອງພັກຂອງຊາດ, ພາຍໃນເມືອງ, ພາຍໃນແຂວງ, ຕ່າງແຂວງ ແລະ ຢູ່ປະເທດໄທ ລວມ 10 ຄັ້ງ. ສະຫຼຸບລວມແລ້ວ, ເລີ່ມແຕ່ປີ 2024 ມາຮອດເດືອນກໍລະກົດປີ 2025 ລວມຍອດຂາຍຜະລິດຕະພັນແຜ່ນແພ, ຜ້າແພ ລາຍຂອງເຜົ່າກະຕາງ ເມືອງຕຸ້ມລານ, ນັບທັງຂາຍອອນລາຍ ແລະ ຕັ້ງບູດໄປວາງສະແດງ, ໄດ້ເງິນທັງໝົດ 350 ລ້ານກີບ. ໃນນັ້ນໄດ້ຫັກໃຫ້ກຸ່ມຜູ້ຜະລິດ 230 ລ້ານກີບ, ຕົນເອງຍັງເຫຼືອເງິນຕົວຈິງ 120 ລ້ານກີບ. ປັດຈຸບັນຄອບຄົວຂອງໜຸ່ມສຸກມີໄຊ ຍັງຮັບຕ່ຳຕາມແບບທີ່ລູກຄ້າຕ້ອງການ, ເພາະລູກຄ້າສ່ວນຫຼາຍຈະເນັ້ນດ້ານຄວາມກວ້າງ, ຄວາມຍາວ, ໄດ້ມາດຕະຖານ. ສະນັ້ນຈຶ່ງໄດ້ສ້າງກຸ່ມຕ່ຳແຜ່ນຂຶ້ນ. ໃນເບື້ອງຕົ້ນມີສອງກຸ່ມ, ສອງບ້ານ ຄື ບ້ານນາຮ່ອງນ້ອຍ ແລະ ບ້ານຕາເວີຍ, ມີທັງໝົດ 20 ກີ່. ແຕ່ກໍຍັງບໍ່ພຽງພໍກັບຄວາມຮຽກຮ້ອງຕ້ອງການຂອງລູກຄ້າ. ສະນັ້ນຈຶ່ງໄດ້ຂະຫຍາຍກີ່ເພີ່ມຂຶ້ນເປັນ 100 ກວ່າກີ່, ມີ 12 ບ້ານ ແລະ ຕ່ຳຫຼາຍຮູບແບບ ເປັນຕົ້ນວ່າ ຜ້າຕຸ້ມລາຍນາກໄຕ້ເຄືອ, ຜ້າຕຸ້ມລາຍຄໍເກາະ, ຜ້າຫຸ່ນລາຍໃບໄມ້, ສິ້ນລາຍດອກຕາເວັນ, ສິ້ນໝີ່ລາຍຫອນພະຍານາກ, ສິ້ນຈົກລາຍເກາະໂສ້, ສິ້ນລາຍຕາແຫ, ສິ້ນໝີ່ຕາແຂກ, ສິ້ນຂັນກອມ, ຜ້າຫຸ່ມ, ສິ້ນຈົກ ແລະ ແພບ່ຽງລາຍນາກ. ທຸກວັນນີ້ຄອບຄົວຂອງໜຸ່ມສຸກມີໄຊ ແມ່ນໄດ້ຫຼຸດພົ້ນຈາກຄວາມທຸກຍາກແລ້ວ, ມີເຮືອນຢູ່ແໜ້ນໜາຖາວອນ, ມີດິນມີລົດຮັບໃຊ້ໃນຄອບຄົວ, ບໍ່ຂັດສົນຄືເມື່ອກ່ອນອີກ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.